ສະບາຍດີ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການ JDB Channel. ພົບກັນເປັນປະຈຳເຊັ່ນເກົ່າເຊັ່ນເຄີຍ ຜ່ານທາງຊ່ອງທາງແຟນເພຈເຟສບຸກ JDB ທະນາຄານຮ່ວມພັດທະນາ ແລະ ກໍຜ່ານທາງໂທລະພາບທີວີລາວນັ້ນເອງ. ເຊິ່ງວ່າໃນປັດຈຸບັນນີ້ ພວກເຮົາກໍມີກິດຈະກຳຫຼາກຫຼາຍຢ່າງທີ່ໃຫ້ທຸກທ່ານນັ້ນເປັນລູກຄ້າຂອງ JDB ໄດ້ຮ່ວມກິດຈະກຳຢູ່ຢ່າງເລື້ອຍໆນັ້ນເອງເນາະ. ເຊິ່ງວ່າໃນມື້ນີ້ພວກເຮົາກໍມີພາບບັນຍາກາດໃນການສຳພາດຜູ້ທີ່ໂຊກດີໄດ້ຮັບ iPhone X ເຄື່ອງທີສອງ ໃນໂປຣໂມຊັນ Yes for Lucky ນັ້ນເອງ. ເຊິ່ງວ່າຕອນນີ້ພວກເຮົາໄປເບິ່ງພາບບັນຍາກາດນັ້ນກັນເລີຍດີກວ່າ. ມື້ນີ້ພວກເຮົາຈະໄດ້ມາຮູ້ກັບໂສມໜ້າຜູ້ໂຊກດີທີ່ໄດ້ຮັບ iPhone X ຈາກກິດຈະກຳ Yes for Lucky ນັ້ນເອງ. ເຊິ່ງວ່າມື້ນີ້ມີຕົວແທນຂອງຜູ້ທີ່ໄດ້ຮັບລາງວັນນັ້ນເອງເນາະ. ເຊິ່ງວ່າຕອນນີ້ເຮົາມາສຳພາດກັນກ່ອນດີກວ່າ. ສະບາຍດີ. ສະບາຍດີ. ຊື່ວ່າຈັ່ງໃດເນາະ? ເອື້ອຍຊື່ນາງອຸໄທ ສີວົງສາ. ອໍ ຖືວ່າມື້ນີ້ມາຮັບລາງວັນແທນຫຼານ ແທນຫຼານ. ໂອເຄ ເຊິ່ງຜູ້ທີ່ມາຮັບນີ້ເປັນເອື້ອຍຂອງເຈົ້າຂອງຜູ້ໂຊກດີນັ້ນເອງ ທີ່ໄດ້ຮັບ iPhone X ເຄື່ອງທີສອງເນາະ. ແມ່ນແລ້ວ. ເອົາດູ ລອງເວົ້າຄວາມຮູ້ສຶກຈັກໜ້ອຍໜຶ່ງທີ່ໄດ້ຮັບແທນນ້ອງຊາຍ. ມື້ນີ້ກໍມີຄວາມຮູ້ສຶກດີໃຈຫຼາຍເນາະ ທີ່ໄດ້ມາຮັບແທນລາງວັນຈາກ iPhone X ຈາກໂຄງການ Yes Yes for Lucky. ຫວັງວ່າມາຮັບແທນຄົງຈະເອົາໄປໃຫ້ຫຼານເນາະ ບໍ່ເອົາໄປໃຊ້ເອງເນາະ. ເນາະ ເຊິ່ງວ່າເພິ່ນກໍເປັນຜູ້ໂຊກດີທີ່ມາຮັບແທນຫຼານເພິ່ນນັ້ນເອງເນາະ. ເຊິ່ງວ່າເມື່ອກີ້ເຮົາຫຼົງວ່າແມ່ນນ້ອງຊາຍ ແຕ່ກໍດີໃຈທີ່ເພິ່ນໄດ້ນຳໃຊ້ກັບຜະລິດຕະພັນ QR ເນາະ. ແມ່ນ. ແລະກໍຢ່າລືມຕິດຕາມໃນຄັ້ງຕໍ່ໄປວ່າ ກິດຈະກຳນີ້ເຄື່ອງທີສາມ ແລະ ເຄື່ອງທີສີ່ຍັງລໍຖ້າທຸກທ່ານຢູ່. ຢ່າລືມນຳໃຊ້ການຊຳລະເງິນຜ່ານ QR ທີ່ຜະລິດຕະພັນ Yes Pay ຂອງແອັບ JDB Yes ນັ້ນເອງເນາະ. ເຊີນຊວນລູກຄ້າອີກຄັ້ງໜຶ່ງວ່າ ໃຊ້ແລ້ວໄດ້ແທ້ໄດ້ຈິງ ເພິ່ນແຈກແທ້ແຈກຈິງ. ແມ່ນແລ້ວ ໃຊ້ແລ້ວໄດ້ແທ້ໄດ້ຈິງ ເພິ່ນແຈກແທ້ແຈກຈິງ ຄືດັ່ງທີ່ເຫັນນີ້. ຖ້າວ່າຖືກແລ້ວ ເພິ່ນຈະຮ້ອງມາຮັບລາງວັນຢູ່ທີ່ສຳນັກງານໃຫຍ່ທັນທີເນາະ. ແລະກະຄັ້ງຕໍ່ໄປຂໍອວຍພອນໃຫ້ລູກຄ້າທຸກທ່ານທີ່ວ່ານຳໃຊ້ຢູ່ ຂໍໃຫ້ໄດ້ຮັບ iPhone X ເຄື່ອງທີສາມ ແລະ ເຄື່ອງທີສີ່ເດີ. ແຕ່ວ່າອາທິດໜ້າເນາະ ຫຼືວ່າອາທິດຕໍ່ໆໄປຈະມີການຈັບລາງວັນອີກ ເຮົາຈະມາແຈ້ງ ແລະກໍປະກາດໃຫ້ກັບທຸກຄົນໄດ້ຮູ້ຈັກກັນ. ສຳລັບມື້ນີ້ຕ້ອງຂໍລາໄປກ່ອນ. ສະບາຍດີ. ຂໍສະແດງຄວາມດີໃຈກັບຜູ້ໂຊກດີທີ່ໄດ້ຮັບ iPhone X ເຄື່ອງທີສອງ ຈາກໂປຣໂມຊັນ Yes for Lucky ນັ້ນເອງເນາະ. ເຊິ່ງວ່າເປັນກິດຈະກຳສຸດງ່າຍແສນງ່າຍ ແລະ ລູກຄ້າຂອງ JDB ທຸກທ່ານສາມາດຮ່ວມກິດຈະກຳ ແລະ ໂປຣໂມຊັນໂຕນີ້ໄດ້ອີກຈົນຮອດທ້າຍປີ ນັ້ນກໍຄືເປັນເດືອນ 8 ນັ້ນເອງເນາະ. ເຊິ່ງວ່າກິດຈະກຳແບບນີ້ທຸກທ່ານສາມາດເຂົ້າຮ່ວມໄດ້ໂດຍງ່າຍໆ ເພາະວ່າ iPhone X ເຄື່ອງທີສາມ ແລະ ເຄື່ອງທີສີ່ຍັງລໍຖ້າທຸກທ່ານຢູ່. ພຽງແຕ່ທ່ານນັ້ນສາມາດນຳໃຊ້ການຈ່າຍຊຳລະຜ່ານ QR ຂອງ Yes Pay ຜ່ານແອັບ JDB Yes ເນາະ. ກະຕິກາ ແລະກໍເງື່ອນໄຂງ່າຍໆ ພຽງແຕ່ທ່ານນັ້ນມີຍອດການຊຳລະຂອງ QR ຫຼືວ່າ Yes Pay ຕັ້ງແຕ່ 200,000 ກີບຂຶ້ນໄປ ທ່ານນັ້ນກໍຈະມີສິດລຸ້ນຮັບ iPhone X ທັນທີເນາະ. ເຊິ່ງວ່າກິດຈະກຳແບບນີ້ທຸກທ່ານນັ້ນສາມາດຮ່ວມກິດຈະກຳໄດ້ເລື້ອຍໆ ຈົນຮອດໄລຍະສຸດທ້າຍຂອງໂປຣໂມຊັນຂອງພວກເຮົານັ້ນເອງເນາະ. ເຊິ່ງວ່າກິດຈະກຳແບບນີ້ທຸກທ່ານນັ້ນສາມາດຮ່ວມກິດຈະກຳໄດ້ເລື້ອຍໆເດີ. ຖ້າວ່າທ່ານໃດສົງໄສຂ້ອງຄາໃຈ ສາມາດໂທສອບຖາມໄດ້ໝາຍເລກ 1499 ຫຼື ສອບຖາມຜ່ານຊ່ອງທາງຂອງແຟນເພຈເຟສບຸກ JDB ທະນາຄານຮ່ວມພັດທະນານັ້ນເອງ. ເຊິ່ງວ່າກິດຈະກຳແບບນີ້ພວກເຮົາຈະມາອັບເດດໃຫ້ທຸກທ່ານໄດ້ຮູ້ຈັກກັນເລື້ອຍໆ ອາທິດຕໍ່ອາທິດເນາະ. ເຊິ່ງວ່າໃນອາທິດໜ້າພວກເຮົາຈະມີໂປຣໂມຊັນ ແລະກໍເລື່ອງລາວພ້ອມກັບການເຄື່ອນໄຫວຫຍັງຂອງທະນາຄານຂອງພວກເຮົາ ລໍຖ້າຕິດຕາມກັນໄດ້ເດີ. ສຳລັບມື້ນີ້ຕ້ອງໄດ້ຂໍລາໄປກ່ອນ. ສະບາຍດີ.